ຈະພາທ່ານຜູ້ຊົມໄປຮັບຊົມ ແລະ ຮູ້ຈັກກັບຄວາມເປັນມາຂອງຊົນເຜົ່າລາຫູ, ລວມທັງວິຖີຊີວິດ ແລະ ຮີດຄອງປະເພນີຂອງເຂົາເຈົ້າ. ຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ຊົນເຜົ່າລາຫູ ມາຈາກແຂວງບໍ່ແກ້ວ ເມືອງຫ້ວຍຊາຍ ແລ້ວກໍທີ່ຕັ້ງລະແມ່ນບ້ານປະນາ ຢູ່ເມືອງຫ້ວຍຊາຍ ແລ້ວກໍມາຈາກພາກເໜືອຂອງລາວເຮົາ. ຖິ່ນກຳເນີດແມ່ນມາຈາກປະເທດຈີນ ແລ້ວກໍມາຢູ່ເມືອງສິງ ຢູ່ເມືອງສິງ ບ້ານນາຢາ ແຂວງຫຼວງນ້ຳທາ. ການດຳລົງຊີວິດຂອງເຜົ່າເຮົາປັດຈຸບັນກໍມີເຮັດນາ ແລ້ວກໍລ້ຽງສັດ ເປັນຕົ້ນແມ່ນງົວຄວາຍ ແລ້ວກໍອາຊີບຕົ້ນຕໍແມ່ນເຮັດນາ ແລ້ວກໍແມ່ນຢາງພາລາ ປູກຢາງພາລານີ້ຊຸມື້. ປະເພນີຮີດຄອງຂອງຊົນເຜົ່າເຮົາມີແຕ່ສອງປະເພນີເນາະ, ອັນໜຶ່ງແມ່ນກິນເຂົ້າໃໝ່, ສອງແມ່ນປີໃໝ່, ກິນຈຽງ ກິນປີໃໝ່. ກິນເຂົ້າໃໝ່ແມ່ນເຂົ້າໃໝ່ໆ ແລ້ວເອົາມາແລ້ວກໍກິນໃໝ່ໆຫັ້ນນະ, ເຂົາເອີ້ນວ່າກິນເຂົ້າໃໝ່ຫັ້ນນະ. ເອກະລັກຂອງເຜົ່າເຮົານີ້ຕັ້ງແຕ່ຕົ້ນນີ້ແມ່ນເຮັດນາເຮັດໄຮ່ເນາະ, ອັນນີ້ເອີ້ນວ່ານັບຖືຂອງພະເຈົ້າທີ່ສ້າງແຜ່ນດິນຢູ່ໃນໂລກເຮົານີ້ນະ ແລະ ຄົນເຮົານີ້ແມ່ນເຮັດຢູ່ທຳກິນຢູ່ໜ້າດິນເນາະ ຢູ່ແຜ່ນດິນໂລກ. ຈັ່ງຊັ້ນແຫຼະ ພວກເຮົາການຜະລິດທັງໝົດທັງມວນນີ້ມາ ແລ້ວກໍມາເຕົ້າໂຮມກັນ ໜຶ່ງແລະແມ່ນຖວາຍພະເຈົ້າ ຖືວ່າລຳນຶກເຖິງເຂົາສ້າງແຜ່ນດິນໂລກເຮົານີ້ນະ. ອັນທີສອງມາແມ່ນເຕົ້າໂຮມຄວາມສາມັກຄີ ຮັກແພງລະຫວ່າງເຜົ່າຕ່າງ ໆ. ອັນນີ້ຢາກເສີມໜ້ອຍໜຶ່ງເນາະ, ເອກະລັກຂອງຊົນເຜົ່າເຮົານີ້ ອັນທີໜຶ່ງຄືພາສາປາກເວົ້າເນາະ, ມັນບໍ່ຄືກັບຊົນເຜົ່າອື່ນໆ, ມັນມີພາສາຂອງລາຫູເຮົາ ອັນທີໜຶ່ງ. ອັນທີສອງກໍຄືການນຸ່ງຖືເນາະ, ການນຸ່ງຖືຕ່າງໆ ກໍຕ່າງຈາກສີໄມ້ລາຍມື ຕ່າງຈາກເຜົ່າອື່ນໆ ຈັ່ງຊັ້ນຊະເນາະ. ມັນກໍຄືເຮົາເຫັນກັນຢູ່ນີ້ແຫຼະ ຄືວ່າຜູ້ຊາຍເນາະ ມັນເປັນລາຍແບບນີ້ເນາະ, ແລ້ວກໍຄືຜູ້ຍິງ ຜູ້ຍິງກໍໃສ່ແບບນີ້ເນາະ. ກໍເລີຍອັນນີ້ເປັນເອກະລັກຂອງເຜົ່າເຮົາ ພາສາປາກເວົ້າຂອງໂຕເອງເນາະ. ອັນນີ້ເປັນເຄື່ອງດົນຕີເນາະ, ເວລາເຮົາກິນຈຽງຫັ້ນນະ ກິນຈຽງປີໃໝ່ ອັນນີ້ເຮົາຈະໃຊ້ໂຕນີ້ເນາະ ເພື່ອວ່າເຮົາຈະຟ້ອງອ່ອງເຂົ້າຈີເນາະ, ເຂົາເຈົ້າເອີ້ນວ່າອ່ອງເຂົ້າຈີ. ເຜົ່າລາຫູເຮົາມີ ແຕ່ວ່າມັນບໍ່ຄືກັນກັບຂອງເຜົ່າອື່ນເນາະ. ໂຕທີສອງກໍຄືໂຕນີ້ເນາະ, ເວລາເຮົາປີໃໝ່ກິນຈຽງຫັ້ນນະ ເຮົາຕ້ອງຕີໂຕນີ້ເນາະ, ຕີຄູ່ກັບໂຕນີ້ແຫຼະ. ແຕ່ວ່າມີກອງໃຫຍ່ໆ ອັນນີ້ບໍ່ໄດ້ເອົາມາເນາະ, ຍັງບໍ່ທັນໄດ້ເອົາມາ ເພາະວ່າມັນຢູ່ໄກ ມັນໜັກ ກໍເລີຍບໍ່ໄດ້ເອົາມາໂຕນັ້ນເນາະ. ອາຫານປະຈຳເຜົ່າເຮົາກໍຄືປົກກະຕິກໍຄືທົ່ວໄປຫັ້ນແຫຼະເນາະ, ມັນຢາກຄ້າຍຄືກັນເນາະ, ມີແກງ ມີຕົ້ມໄກ່ເນາະ, ຕົ້ມໄກ່ ຂົ້ວຊີ້ນໝູ ຜັກມີສີ່ໃບ ອັນນັ້ນມາປຸງແຕ່ງ ມັນຄືຢາກຄ້າຍຄືກັນຫັ້ນແຫຼະເນາະ. ພາກພູມໃຈທີ່ວ່າເຮົາເປັນຊົນເຜົ່າເນາະ, ເປັນຊົນເຜົ່າທີ່ວ່າມັນບໍ່ຄື ແຕກຕ່າງຈາກຊົນເຜົ່າອື່ນໆເນາະ, ຢ່າງເຊັ່ນເປັນພາສາການປາກເວົ້າ ແລ້ວກໍຮີດຄອງປະເພນີອັນດີທີ່ວ່າຜູ້ອື່ນບໍ່ມີຫັ້ນນະ. ອັນນັ້ນຄືມີຄວາມພາກພູມໃຈຫຼາຍເນາະ. ຕອນທ້າຍເນາະ ມີຄວາມຝາກເຖິງພໍ່ແມ່ປະຊາຊົນ ຫຼືວ່ານ້ອງນ້ອຍລູກຫຼານ ຊາວໜຸ່ມ ຍິງໜຸ່ມ ແລ້ວກໍຢາກໃຫ້ສືບທອດຮີດຄອງປະເພນີເຮົາ ບໍ່ໃຫ້ມັນສູນເສຍກັນໄປເນາະ, ຢາກໃຫ້ມັນຮັກສາໄວ້ໝັ້ນຄົງຕະຫຼອດໄປ.